ສະບາຍດີ. ໂອ້ ໂດຍ ໂດຍ ເປັນຈັ່ງໃດ ທາງເຂົ້າມາຍາກບໍ່? ກະບໍ່ປານໃດ. ໂອ້ ຍາກແຮງ ຍາກແຮງ. ໄວ້ມາແຕ່ນີ້ເຮົາບໍ່ລຶ້ງກໍ ໂອ້ ໂດຍ ໂດຍ ສະບາຍດີເດີ. ພໍດີໄປແວ່ເຮືອນບ່າວຕຽງ. ໂອ້ ໂດຍ ໂດຍ ເຊີນນັ່ງກ່ອນ ເຊີນນັ່ງກ່ອນ. FC ມາຮອດບ້ານເລີຍ. ໂອ້ຍເນາະ ໂອ້ຍ ມີນ້ຳຕ້ອນຮັບເພິ່ນຊ້ຳໄດ໋ນີ້. ນ້ຳເຢັນ ນ້ຳເຢັນກ່ອນ. ໂອ້ ໂດຍ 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 ສະບາຍດີ ສະບາຍດີເດີ ສະບາຍດີ. ຮ້ອນແດ່ ຮ້ອນແດ່ ອັນເຮືອນບ່າວຈັນບໍ່ມີແອ ເຮືອນຂ້ອຍ. ໂອ້ ຂ້ອຍເບິ່ງອັນເຈົ້າຕັ້ງແຕ່ເລີ່ມເຮັດບ້ານໃໝ່ໆພຸ້ນລະ. ໂດຍ ພຸ້ນ ຕັ້ງແຕ່ຫຼັງບ້ານພຸ້ນມາ. ໂອ້ ໂດຍ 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 ມາເຮັດອັນນ່າ ທາງໜ້າບ້ານນີ້. ຂໍໂທດເດີ ຮ້ອນ ຮ້ອນແດ່. ແລ້ວ 4 ປີລະ ຕັ້ງແຕ່ບ່າວຕຽງເລີ່ມນັ້ນນີ້. ໄດ້ປີປາຍ. ພັດລົມໃສ່ກ່ອນ. ໂດຍ ຫາກະໄດ້ປີນີ້ ຫາກະຮອດ ຮ້ອນ ມາກະບ່າວຕຽງເພິ່ນບໍ່ຢູ່ຊ້ຳເນາະ. ເອີ ກະລົມກັບເພິ່ນເດ້ວັນໜຶ່ງ. ມື້ອື່ນເພິ່ນມາ. ແມ່ນ ໂດຍ ແລ້ວກະອັນບ່າວລີເພິ່ນວ່າຢາກຕື່ນສວຍໄດ້ໜ້ອຍໜຶ່ງ ກະບໍ່ເປັນຫຍັງ. ໂດຍ ແມ່ນແຫຼະ. ເພິ່ນຈັ່ງໃດ ດີໃຈຢູ່ບໍ່? ໂອ້ຍ ໂດຍ ໂອ້ຍ ດີໃຈ. ເອົາ ເຮັດກັນປີກາຍນີ້ເນາະ ກະຄືເຮັດຈາກປີກາຍນີ້ ກ່ອນຊິເມືອນີ້ກະຢູ່ເຊໂນ ຢູ່ຮ້ານປ້ຳນ້ຳມັນ. ໂອ້ ໂດຍ ໂດຍ ແມ່ນ ແມ່ນ ອັນຈື່ແລ້ວ ຈື່ແລ້ວເຈົ້າ ເຫັນແລ້ວ. ອັນນີ້ເລື່ອງຄວາມຈື່ນີ້ຈື່ໄດ້ໝົດ. ໂດຍ ຕັ້ງແຕ່ທີ່ເຈົ້າເລີ່ມພຸ້ນລະ ເຮັດໃໝ່ໆພຸ້ນ. ກິນເຂົ້າກິນຫຍັງມາແລ້ວບໍ່ນີ້? ເອີ ຍັງ ຈັກໜ້ອຍບໍ່ຍາກດອກ ຈັກໜ້ອຍບໍ່ທັນ. ກິນກາເຟມາ. ບໍ່ ຊັ້ນວ່າຍັງບໍ່ທັນກິນ ເຮືອນລູກນັ້ນບໍ່ໄດ້ເຮັດກິນ ແຕ່ວ່າຊິລົງໄປນາພຸ້ນ. ໂອ້ ບໍ່ຍາກດອກ. ນຳແມ່ຕຸ້ຍພຸ້ນ ກິນແກງເຫັດປວກ. ໂອ້ ພາພີ່ນ້ອງມານີ້ກະນ້ອງໄຊ ອັນນີ້ກະຫຼານ. ໂອ້ ໂດຍ ໂດຍ. ມີໃດ ມີຢູ່ ແຕ່ເກົ່າມີຢູ່ ແຕ່ວ່າມື້ນີ້ຢ້ານສວຍ ຢ້ານເພິ່ນຂາຍເບິດແລ້ວມື້ນີ້. ຫາກຊິຖືກແດ່ເດ້ ຢູ່ພີ້ກໍຖືກກວ່າຢູ່ຕາມທາງຢູ່ ເພາະວ່າເປັນຊາວບ້ານເພິ່ນຫາອອກມາແລ້ວເພິ່ນຂາຍເລີຍຫັ້ນນະ. ອັນ ແມ່ນຊິມີລາຍການໄປທາງໃດແດ່ຊັ້ນເນາະ? ມື້ນີ້ບໍ? ແມ່ນ. ອັນມື້ນີ້ວ່າງເບິດມື້ພໍມື້ນີ້ ແຕ່ວ່າມື້ອື່ນນັ້ນ ພວກລູກວ່າຊິຂຶ້ນໄປເຊໂປນ. ໂດຍ. ມີຈັກຄອບຄົວຢູ່? ຈັກສິບຄົນ ໄປຈັກບ່ອນ? ເຊໂປນພຸ້ນກໍຫຼາຍບ່ອນຢູ່ເຈົ້າເນາະ ເບິດທົ່ວເມືອງເຊໂປນຫັ້ນແຫຼະ. ໂອ້ ຕົວເມືອງເຊໂປນ. ໂດຍ. ເຂດແຖວເຊໂປນ ແລ້ວກໍມີເຂດແຖວເມືອງອາດສະພັງທອງ. ເມືອງອາດສະພັງທອງນີ້ຢູ່ແຖວດົງເຫັນນີ້ ຂຶ້ນໄປບໍ່ໄກ ປະມານ 80 ກິໂລ. ບໍ່ໄກຕົວນີ້. ເພາະວ່າເພິ່ນກໍຢາກໄປນຳ ຢາກໄປເບິ່ງ ໂອ້ ຊົນນະບົດຫັ້ນນະ. ໄດ້ ໄດ້ ໄດ້. ຄົນທຸກຍາກແນວໃດຊີ້ລະ. ອັນທາງພໍ່ລຸງມີເວລາຈັກມື້ເນາະ ສະເພາະມື້ນີ້ບໍ່? ຕະຫຼອດອັນນີ້ ມີຕະຫຼອດອັນນີ້ນະ. ວ່າແຕ່ສະດວກຄືເຈົ້າເນາະ. ຢາກໄປລອງເບິ່ງຫັ້ນນະ ຢາກຮູ້ຈັກຊີວິດຂອງຊາວບ້ານມັນເປັນແນວໃດ ແລ້ວກໍ ໂດຍ ຄົນທຸກຄົນຍາກເຂົາເຈົ້າຢູ່ຈັ່ງໃດ ຢາກເຫັນເຂົາ ເພາະວ່າ ໂດຍ ຢູ່ເພິ່ນມັນບໍ່ເຄີຍມີຈັ່ງຊີ້ນະ. ຖ້າເຮົາບໍ່ເຄີຍ ຖ້າອັນຢາກສຳຜັດອັນຊາວບ້ານແບບທຸກຍາກອີ່ຫຼີນັ້ນ ຢູ່ເຂດເຊໂປນພຸ້ນແຫຼະ ແບບເພິ່ນອັນທຸກອີ່ຫຼີແຖວນະ. ແຕ່ວ່າມັນໄກ. ເຮົາກໍໄປສົມທົບເນາະ. ກໍແມ່ນສົມທົບ ແຕ່ວ່າມັນໄກຫຼາຍ. ຊິໄປນຳແຖວເມືອງອາດສະພັງທອງ. ແຖວເມືອງອາດສະພັງທອງນີ້ ອັນພວກລູກພາໄປໄດ້ຢູ່ມື້ນີ້ ແຕ່ວ່າມື້ອື່ນນັ້ນພວກລູກຊິອັນເດີນທາງ ແຕ່ວ່າຍັງແຕ່ບ່າວລີ ບ່າວລີຢູ່ຢູ່. ອໍ ໂດຍ ໂດຍ. ໂອ້ ໄດ້ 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 ເອົາແບບນັ້ນກໍໄດ້ ເອົາແບບນັ້ນກໍໄດ້. ເອົາວັນເສົາຊະ. ວັນເສົາໜ້າເນາະ. ວັນເສົາໜ້າ ໂອເຄ ເພາະວ່າລຸງນີ້ຊິສັ່ງເຄື່ອງນຳເຈົ້າກ່ອນຫັ້ນນະ. ໂອ້ ໄດ້ ໄດ້. ເພາະວ່າ ຕຽມເຄື່ອງ ຄືຂ້ອຍຊິອຸດໜູນຮ້ານເຈົ້ານີ້ຊະ ເອົາ ໂດຍ ລ້ານໜຶ່ງ ເຈົ້າຢາກຊື້ຫຍັງກໍໄດ້. ໂອ້ ແຕ່ວ່າຂອງແຫ້ງເນາະ. ໂດຍ ໂດຍ. ແລ້ວກໍຮ້ານນັ້ນນະ ບ່າວຕຽງ ມາແດ່ລ້ານໜຶ່ງ. ໂດຍ ຊິລອງເບິ່ງກ່ອນຫັ້ນນະ. ໂດຍ ໂດຍ. ແລ້ວກໍຮ້ານບ່າວຕຽງລ້ານໜຶ່ງ ຊິ ໂດຍ ມອບໃຫ້ເຈົ້າ ຢາກຊື້ຫຍັງກໍໄດ້. ໂອ້. ແລ້ວກໍແຈກໃຫ້ເຈົ້ານະ ແຖວໃກ້ໆ ແຖວນີ້ກ່ອນ. ແຖວອັນນ່າ ເມືອງອັນ ເຂດນີ້ກ່ອນເນາະ ເຂດລຸ່ມກ່ອນເນາະ. ແມ່ນ. ເພາະວ່າຈາກຄົນລະລ້ານ ຊິລອງເບິ່ງຫັ້ນນະ ແລ້ວກໍຊິໄປເບິ່ງ. ໄດ້ ໄດ້ ໄດ້. ແລ້ວແຕ່ວ່າຄົນທຸກຄົນຍາກແທ້ໆ ຢູ່ແຖວຊົນນະບົດຫັ້ນນະ ກໍຢາກຊື້ເຂົ້າ ຊື້ເຂົ້າແລ້ວກໍຂອງແຫ້ງ. ອໍ. ຊື້ເຂົ້າແລ້ວຂອງແຫ້ງ. ໂດຍ. ແລ້ວກໍຊິໄປສົມທົບກັບທຸກເຈົ້າຫັ້ນລະ. ໂດຍ. ແລ້ວແຕ່ທຸກເຈົ້າຊິໄປຢາຍ ບັດນີ້ກໍຊິຊື້ເພື່ອຊື້ເສື້ອຜ້າເດ້. ໂດຍ. ມາສົມທົບກັບທຸກເຈົ້າ. ໂດຍ. ແຕ່ເຫັນຢູ່ ອັນລຸງເຮີມຢູ່ພຸ້ນລະ ທາງໃຕ້. ແມ່ນ ປະຈຳຢູ່ພຸ້ນ ລຸງເຮີມກັບອັນບ່າວບຸນບ້ານປ່າ. ບ່າວບຸນບ້ານປ່າ ເຫັນຢູ່. ແລ້ວກໍເຂົາປະທານປ້ອງແດ່ ຢູ່ພຸ້ນ ບ່າວຕູນ. ອັນຈື່ພໍ່ລຸງເພິ່ນໄດ້ຢູ່ ເພິ່ນທັກຕອນນັ້ນຢູ່ເຊເວັ່ນແຕ່ກ່ອນພຸ້ນເນາະ ປີກ່ອນ. ໂອ້ ແຕ່ປີກາຍພຸ້ນແຫຼະ. ແມ່ນ ແຕ່ປີກາຍປີໜຶ່ງແຫຼະ ພີ່ນ້ອງເອີຍ ຄົບປີ. ບ່າວລີຄືກັນ. ໂດຍ. ແມ່ນ ເປັນແຂ້ງເທບຢູ່ແລ້ວ. ໂດຍ. ເທບ ເວລາມາພໍ້ກັນມາຈັ່ງຊີ້ກໍຮູ້ຈັກກັນກໍດີຊັ້ນ. ໂດຍ. ມີແຕ່ໄປສົມທົບໃຫ້ເພິ່ນຂຶ້ນແຜນວ່າທິດໜ້າເຮົາຊິລົງນຳ. ໂດຍ ໂດຍ. ເມືອງສະພັງທອງ ແຕ່ພາຍໃນວັນຈັນ ວັນຈັນ ມີ ເພິ່ນຊິໄປເຊໂປນກໍ ໂດຍ ແມ່ນ ອັນວາງຢູ່ນະ ຊິມີຫຼາຍໝູ່ບ້ານຢູ່ ຄຳວ່າຊິເຂົ້າໄປເນາະ ເຂດນີ້ກໍມີຫຼາຍຢູ່ ມີຫຼັກໆກໍແຖວບ້ານນັ້ນ ນ້ອງອີ ນ້ອງອາເພິ່ນນີ້ເນາະ ເພິ່ນກໍຢູ່ໄຮ່ຢູ່ນາປະຈຳ ບໍ່ມີເຮືອນຢູ່ຫັ້ນນະ. ກໍຄືເບິ່ງວ່າຊິໄປຈັກຫຼັງຄາເຮືອນໃນອາທິດໜ້າ. ໂດຍ ເຮົາກໍຕຽມໄວ້ ຕຽມໄວ້ຫັ້ນນະ. ໂດຍ ໂດຍ. ວ່າເຄື່ອງໃດຕ້ອງການ ເຂົາເຈົ້າຕ້ອງການ ເຮົາກໍຕຽມໄປຊ່ອຍເຂົາເຈົ້າ. ໂດຍ. ເຂົາເຈົ້າຂາດເຂີນຫຍັງແດ່ ໂດຍ ຊ່ອຍເຂົາເຈົ້າ ເຄື່ອງໃຊ້ ແມ່ນ ເຄື່ອງໃຊ້ ອາຫານການກິນນີ້ແຫຼະເນາະ ສຳຄັນ ເປັນປາແດກ ແປ້ງນົວ ເກືອນະ. ໂອ້ ໂດຍ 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 ໂດຍ. ເພິ່ນກໍລົດເພິ່ນມາສົ່ງອັນນີ້. ໃຫຍ່ ເຂົ້າໄປພຸ້ນຍັງໃຫຍ່ ຢູ່ວັດກໍຢູ່ພຸ້ນແຫຼະ. ຂີ່ເລາະເບິ່ງໄດ້ພໍ່ເນາະ ວົນມັນມີທາງວົນຢູ່. ບ້ານໃຫຍ່ ໂອ້ຍ ເລາະເບິດມື້ບໍ່ເບິດດອກ ປະມານ 1000 ຫຼັງຄາ 1000 ຫຼັງຄາເຮືອນ. ໂດຍ ໃຫຍ່ສົມຊື່ຢູ່. ໂອ້ຍ ຮ້ອນເນາະມື້ນີ້ເນາະ ຮ້ອນແດ່. ບໍລີເພິ່ນຍັງບໍ່ຕື່ນພໍ່. ແມ່ນ ເພິ່ນນອນຫຼາຍ ນອນດຶກ ເພິ່ນເວົ້າຢູ່. ມື້ຄືນນີ້ກໍລົມກັບເພິ່ນຢູ່ຕອນນັ້ນນະ ລາວ 8 ໂມງແລງ ລົມກັບເພິ່ນຢູ່. ໂດຍ. ເພິ່ນວ່າຄັນຢາກໄປກໍໄປໄດ້ ແຕ່ບໍ່ຢາກໄປເທື່ອນະ ເພາະວ່າຢາກຮູ້ຈັກວ່າລາຍການມີຫຍັງແດ່. ໂດຍ. ຊິໄປແຖວໃດແດ່ ແລ້ວກໍຕ້ອງການຊ່ອຍແນວໃດ. ໂດຍ ອັນນີ້ອັນ ຂໍໂທດເດີພໍ່ ອັນພໍ່ເດີນທາງມາແຕ່ທາງໃດເນາະນີ້ເນາະ? ມາຕັ້ງແຕ່ ຟັງສຽງ. ອັນພໍ່ນີ້ຊື່ບຸນມີ ຊື່ພໍ່ ອັນຊື່ແທ້ຊື່ບຸນມີ ແຕ່ວ່າຊື່ອາເມລິການີ້ຊື່ຈອນ ຈອນ ຄະນະວົງ. ໂດຍ. ມາແຕ່ສະຫະລັດອາເມລິກາ. ໂອ້ ເດີນທາງມາຈາກ ສະຫະລັດອາເມລິກາ ໄກເດ້ນີ້ເນາະ ມາຢ້ຽມມາຢາມ. ແມ່ນ ບັດນີ້ຊິມາຢູ່ເມືອງລາວເລີຍ ບັດນີ້ຣີທາຍແລ້ວ. ໂອ້. ມາຕັ້ງຫຼັກ ແປວ່າຊິມາຢູ່ພີ້ບັ້ນປາຍນະ ສ້າງຊີວິດບັ້ນປາຍ. ໂອ້. ແຕ່ວ່າໄປຢູ່ອາເມລິກາກໍ 40 ກວ່າປີແລ້ວ 46 ປີ. ໂອ້. ຕັ້ງແຕ່ 1979. ໂດຍ ໂດຍ. ບັດນີ້ຊິກັບຄືນມາກໍມາສ້າງຖິ່ນສ້າງຖານຢູ່ບ້ານເຮົາລະ ບ້ານເກີດເມືອງນອນກໍແມ່ນຢູ່ວຽງຈັນ. ໂອ້ ຢູ່ວຽງ ຢູ່ໃກ້ໆ ເນາະ ປະຕູໄຊ. ໂອ້ ຢູ່ໃນເມືອງເລີຍເນາະ. ແມ່ນ. ເດີນທາງມາພີ້ຈັກມື້ແລ້ວພໍ່ ມາບ້ານທາງລູກພີ້? ສະຫວັນນະເຂດນີ້. ສະຫວັນນະເຂດມາໄດ້ 6 ເດືອນແລ້ວ. ເຂົ້າມາຢູ່ພີ້ 6 ເດືອນແລ້ວ. ແມ່ນ ໄດ້ 6 ເດືອນແລ້ວ. ມາກໍພໍດີ ມາກໍມາຊື້ລົດ ຊື້ລົດຄັນນີ້ ຊື້ລົດໃໝ່ ກໍພໍດີຢາກໄປທ່ຽວຫັ້ນນະ ຢາກໄປຫັ້ນໄປນີ້ ກໍຊື້ລົດ. ລົດຢູ່ພໍ່ເພິ່ນ. ກໍຊື້ ລົງທຶນຊື້ລົດ ເພາະວ່າຄັນຈະໄປຫັ້ນໄປນີ້ມັນກໍຍາກແດ່ ມັນຂຸມກໍ. ທຳອິດກໍຢາກໄດ້ລົດເກັງຫັ້ນແຫຼະ ເພິ່ນວ່າ ຄັນເອົາລົດເກັງມັນອອກແຖວນອກບໍ່ໄດ້ເດ້ ມັນຂຸມຫຼາຍ. ແມ່ນ ຍາກແດ່. ແມ່ນ. ຄຳວ່າມາຍາມຝົນນີ້ແຮງ ຍັງກະເຕັກໄດ້ບ້ານລູກນີ້ ຍັງໄປບໍ່ຢາກໄດ້ເລີຍ. ກະແທ້. ອັນນີ້ປີນີ້ເພິ່ນຫາກະເຮັດປີນີ້ ທາງຫາກະມາຮອດໜ້າເຮືອນລູກນີ້ ເບິດງົບແລ້ວປີນີ້ ມີແຕ່ປີໜ້າພຸ້ນແຫຼະບາດນີ້. ແມ່ນ ກະດີລະ ໄດ້ຫົນຖອກຫົນທາງ ເພາະວ່າສະສົມນຳກັນຫັ້ນນະ. ໂດຍ ໂດຍ ໂອ້ຍ ມາກະບໍ່ມີອັນຂອງຢູ່ຂອງກິນຕ້ອນຊ້ຳນີ້ເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ ກະມາ ເຮັດສົດໆເລີຍຢາກທານ. ໂອ້ຍ ລອງຖາມເບິ່ງກ່ອນເດີຊັ້ນເນາະ. ເຈົ້າ ມັນເທື່ອມີເອື້ອຍເພິ່ນມັກຊິມີຂາຍຕະຫຼອດ. ດຽວຊິລອງອັນນັ້ນ ລອງໂທຫາເບິ່ງເພິ່ນກ່ອນ. ເພິ່ນມີຂາຍກະຊິອຸດໜູນ. ອັນນີ້ເພິ່ນໂທເບິ່ງກ່ອນ ເພິ່ນຊິຢູ່ນາທາງພຸ້ນ ທາງດົງ. ໂອ້ ຊິມີຢູ່ ກະຊື້ໄປໃຫ້ອັນແມ່ຢູ່ຝັ່ງໄທມື້ວານ. ເຂົາເຈົ້າຂາຍໂລເທົ່າໃດຢູ່ທີ່ນັ້ນ? ໂລລະ 200,000. ກະຖືກກວ່ານີ້ຢູ່ພຸ້ນ 300,000. ກະຖືກ ເພິ່ນຂາຍເປັນຫໍ່ຫັ້ນນະ. ໂອ້ ຂາຍເປັນຫໍ່. ຂາຍເປັນໃບຕອງກຸງໜຶ່ງ 50,000. ພໍໄດ້ແກງ ພໍໄດ້ແກງຢູ່. ແມ່ນ ວານນີ້ເຮົາກະຊື້ໂລໜຶ່ງແກງກະຫຼາຍເຕີບ. ກະແທ້ນະ. ແມ່ນ ເພິ່ນຊື້ເປັນຫໍ່ ເປັນກອງ ເພິ່ນຂາຍກັນໄປຊີ້ຢູ່ບ້ານລູກ. ອຸດົມສົມບູນເນາະ. ໂດຍ ອາຫານຕາມລະດູການ. ອັນນີ້ລູກຫຼານກະມາແຕ່ຕ່າງປະເທດເບິດເລີຍບໍ່? ບໍ່ ຢູ່ນີ້ກະຢູ່ເຮືອນນີ້ໃກ້ໆນີ້ ສາວສະຫວັນ. ອໍ ຢູ່ສະຫວັນນີ້ເອງຊັ້ນເນາະ. ມາແຕ່ນະຄອນໂພນສະຫວັນ. ອັນນ່າ ຮູ້ຈັກອັນນ່າ ໂຮງຮຽນມະຫາວິທະຍາໄລໄຊສົມບັດບໍ່? ສະຖາບັນໄຊສົມບັດ. ສະຖາບັນໄຊສົມບັດ ເຄີຍຜ່ານຢູ່. ກະນັ້ນລະ ອັນອົງການຂອງເພິ່ນລະນີ້. ໂອ້ ອ້າຍເພິ່ນ ໂຄງການເຄີຍເຮັດວຽກຢູ່ ເຄີຍເຮັດວຽກ ອ້າຍເພິ່ນນັ້ນ ເປັນອາຈານສອນຢູ່ສະຖາບັນໄຊສົມບັດ. ໂອ້ ໂດຍໆ ເຄີຍຜ່ານໄປເລື້ອຍຢູ່ ຢູ່ແຖວສະຫວັນ. ກະຢູ່ໃກ້ໆບ່ອນນັ້ນ ໄດໂນເສົາລະ. ໃກ້ໆຢູ່ ຈາກຫັ້ນໄປກະໃນລາວ 3 ກິໂລເນາະ. ໂດຍ 2 ກິໂລເຄິ່ງ. ບ້ານໜອງຜຶງ. ບ້ານໜອງຜຶງ. ໂອ້ ບ້ານໜອງຜຶງ. ຕັ້ງວ່າເປັນ FC ຕົວຍົງໃດນະ ຕິດຕາມຕະຫຼອດ. ໂອ້ ເນາະ ຂອບໃຈຫຼາຍໆເດີເນາະ. ຢູ່ເຮືອນນະບໍ່ມີວຽກເຮັດ ແລ້ວກະເປີດຂຶ້ນມາ ແລ້ວກະເບິ່ງລາຍການ YouTube ຂອງບ່າວຈັນ ບ່າວລີ ບ່າວຕຽງ. ຕິດຕໍ່ ອັນນ່າ ຕິດຕາມບ່າວຕຽງນີ້ 4 ປີແລ້ວ ຕັ້ງແຕ່ພຸ້ນລາວມາແຕ່ກຸງເທບໃໝ່ໆພຸ້ນລະ. ໂດຍ ຕັ້ງແຕ່ລາວຂາຍໝາກໂມພຸ້ນລະ. FC ຕົວຍົງ. ຂາຍໝາກໂມ ແລ້ວກະພວກລູກກັນຂາຍ ຂັບອັນລົດຈັກກັນຂາຍ ອັນຂາຍອີ່ຫຍັງ ມັນມີເຂົ້າຕົ້ມຂະໜົມ. ຂາຍເຄື່ອງແບບຍ່ອຍໆ ຂາຍເຄື່ອງຍ່ອຍ ຂາຍຕະຫຼາດຍ່ອຍເຄື່ອນທີ່. ແມ່ນ ປະມານປີໜຶ່ງ ແລ້ວກະທາງບ່າວຕຽງເພິ່ນເລີ່ມເຮັດ YouTube ກະເລີຍຂໍໄປນຳເພິ່ນ. ແມ່ນ ຕອນນັ້ນກະເຫັນຢູ່ ຕອນນັ້ນລະມີແຕ່ກີ້ກະແມ່ນບ່າວຍາວ. ແມ່ນ ເພິ່ນສະໜິດກັບບ່າວຍາວທີ່ສຸດ. ໂດຍ ຫຼັງຈາກບ່າວຍາວອັນນ່າລົດຂວ້ຳແລ້ວກະ ແມ່ນ ກະຊີວິດລາວກະຂາດເຂີນເດ້ບັດນີ້ ເພາະວ່າຫຍັງ ມັນກະຫຍຸ້ງຍາກເດ້ ແລ້ວກະ ໂດຍ ມີບັນຫານຳຄອບຄົວເດ້ຫັ້ນນະ. ໂດຍ ກະເລີຍກະຮູ້ຢູ່ ຕິດຕາມ ກະມັນຄືວ່າລະ ມັນເອົາແນ່ບໍ່ໄດ້ຊີວິດຄົນ ມັນເນາະ ເຮົາຢາກເລືອກມັນບໍ່ໄດ້ ມີຂຶ້ນມີລົງເນາະ. ກະແມ່ນ ມີຂຶ້ນມີລົງ. ໂອ້ຍ ພີ່ນ້ອງເອີຍເນາະ ມື້ນີ້ກະແສນດີໃຈແລ້ວ ທາງຄືພໍ່ເພິ່ນມາຢ້ຽມມື້ນີ້ ພີ່ນ້ອງເອີຍເນາະ ມາຮອດເຮືອນ ແຕ່ວ່າເຮືອນກະຢາກຮ້ອນໆແດ່. ບໍ່ເປັນຫຍັງ ກະຢາກອຸດໜູນເຄື່ອງຮ້ານເຈົ້ານີ້ ເພາະວ່າຄັນເຂົ້າກະຊິບໍ່ມີແມ່ນບໍ່? ຄັນບໍ່ຊັ້ນນັ້ນ ຊິໃຫ້ສາວເງິນສັ່ງກະໄດ້ ແມ່ນບໍ່? ກັບອັນລູກນະບໍ່ຄ່ອຍເຕີມຂອງເຂົ້າມາຫຼາຍ ກະເລີຍ ເຈົ້າເຄີຍອອກໄປໃນເມືອງນອກ. ຖ້າໄດ້ອໍເດີແລ້ວຈັ່ງອັນເອົາເຂົ້າມາຊີ້ນະພໍ່. ແບບຮັບອໍເດີແລ້ວຈັ່ງເອົາເຂົ້າມາ. ແມ່ນ ແບບນັ້ນເອົາ ເພາະວ່າເຮືອນມັນຮ້ານນ້ອຍ. ແມ່ນ ສະບາຍດີ. ແມ່ນ້ອງເຊີຍນີ້ ແມ່ນ້ອງເຊີຍ ຮູ້ຈັກ. ແມ່ນ້ອງພິງກະແມ່ນອັນນ່າ ສາວບຸນບ້ານນາ. ໂດຍ ແມ່ນ້ອງນ້ຳພິງ ກັບບ່າວອັນນັ້ນ ບ່າວພູມີ. ໂດຍ ຈື່ໄດ້ໝົດນະເຂົາເຈົ້ານະ. ຮ້ານກະບໍ່ຄ່ອຍມີເຂົ້າຂອງເຕັມ ເພາະວ່າຊ່ວງລົງນານີ້. ແມ່ນ ແບບວ່າແບບມີຜູ້ໃຫຍ່ເພິ່ນຊື້ຊ່ອຍອໍເດີກະແບບ ຈັ່ງໄປເຕີມຫັ້ນນະພໍ່. ແມ່ນ ແບບນັ້ນເອົາ. ຂະໜົມກະບໍ່ມີຫຼາຍເນາະ. ແມ່ນ ຕົ້ມຂະໜົມບໍ່ຫຼາຍ ກະພໍມີ. ຫັ້ນກະບໍ່ຄ່ອຍມີອີ່ຫຍັງ ພີ່ນ້ອງເອີຍ ຮ້ານ ເອົາຕຽງມັນກໍບໍ່ໄດ້ແລ້ວ ກໍເລື່ອງທຶນ. ໃຫ້ເພິ່ນໄປຂຶ້ນແຜນວ່າເທົ່າໃດແດ່ ເຮົາຊິໂອນເງິນມາໃຫ້ເນາະ. ໂດຍ ໂດຍ. ໂອນເງິນມາໃຫ້ ໃຫ້ເພິ່ນຈ່າຍຄ່າເຄື່ອງ ເຮົາກໍເອົາໄປຊ່ອຍ. ໂດຍ. ເອົາໄປໃຫ້ຄົນ. ກໍຄັນບໍ່ຊັ້ນກໍເອົາເງິນໃຫ້ລາວລ້ານໜຶ່ງກ່ອນ ໄປຊື້ ລາວຢາກຊື້ຫຍັງໃຫ້ລາວຊື້. ໂດຍ. ລ້ານໜຶ່ງ. ແບບອັນເບົາຊຽງເນາະ ອຸດໜູນເບົາຊຽງແດ່ ແລ້ວກໍເບົາຕຽງເນາະ. ແມ່ນ. ໂດຍ ໂອເຄ ສາມຮ້ານ. ສາມຮ້ານ. ໂດຍ. ເບົາຕຽງ ເບົາລີເດ້ ບໍ່ມີບໍ່? ເບົາລີເພິ່ນບໍ່ໄດ້ມີ ບໍ່ມີຮ້ານ ມີແຕ່ເບົາຕຽງ. ມີຕັ້ງແຕ່ຊິຊື້ເຄື່ອງມາສົມທົບລາວ. ໂດຍ ໂດຍ. ຊິຊື້ເຄື່ອງມາສົມທົບລາວ. ເວລາເຮົາໄປ ເຮົາຊິໄປກັບໃຜ? ກັບລູກນີ້ເນາະ ແລ້ວກໍຄັນວ່າເປັນໄປໄດ້ກໍເບົາລີເນາະ. ແມ່ນ. ເບົາລີ. ແມ່ນ ແມ່ນ. ໄປແຖວເມືອງ ກໍຊິເບິ່ງ ກໍຊິຄິດເບິ່ງວ່າແທ້ ຄັນບ່າວລີລາວມີລາຍການຊິໄປທາງໃດຫັ້ນນະ. ໂດຍ. ເພາະວ່າເຮືອນໃດລາວຊິຊ່ອຍຫັ້ນນະ ຊິຖາມລາວກ່ອນວ່າລາວຊິຊ່ອຍຫຍັງເຂົາເຈົ້າໄດ້ຫັ້ນນະ. ໂດຍ. ແລ້ວກໍມີແຕ່ຊິໂອນເງິນມາໃຫ້ລາວ ໃຫ້ລາວໄປຊື້ ແລ້ວກໍຊິມາຊື້ເຄື່ອງມາສົມທົບນຳແດ່ ແລ້ວກໍຊິໄປນຳກັນນະ. ໂດຍ ໂດຍ. ຢາກໄປເບິ່ງ ຄືເຈົ້າຄືກັນ ຢາກໄປພ້ອມກັນກໍໄດ້ຫັ້ນນະ. ໂດຍ. ໃຫ້ເຈົ້າກັບບ່າວລີລົມກັນ. ໄດ້ ໄດ້ ພໍໄດ້. ໃຫ້ເຈົ້າກັບບ່າວລີລົມກັນ. ດຽວຊິນັດເພິ່ນໃໝ່ກ່ອນ ເພາະວ່າບ່າວລີເພິ່ນນັ້ນ ບາງເທື່ອລາວກໍຂ້າມໄປໄທຊີ້ນະ. ແມ່ນ. ມື້ວານນີ້ລາວກໍໄປພາແມ່ໄປຝັ່ງໄທ ໄປຟອກໄຕ. ກໍແປວ່າໃຫ້ວາງແຜນກັນກ່ອນຊັ້ນນະ. ໂດຍ. ວາງແຜນກັນກ່ອນວ່າຊິຊື້ຫຍັງແດ່ ຊິເຮັດຫຍັງແດ່ ແລ້ວກໍ ແລ້ວຈຶ່ງລົມກັນໃໝ່. ໂດຍ. ຄັນຊິແບບວ່າຈັບຈູດໄປໂລດ ມັນກໍຢາກຍາກແດ່ ເພາະວ່າມັນເຄື່ອງເຮົາມັນຊິບໍ່ພໍຫັ້ນນະ. ແມ່ນ. ໂດຍ. ເຮົາຕ້ອງຕຽມໃຫ້ມັນ ແມ່ນ. ຕາມຄວາມຕ້ອງການທີ່ວ່າເຮົາຢາກຊ່ວຍເຫຼືອເຂົາເຈົ້າຫັ້ນນະ. ໂດຍ. ແມ່ນ. ເພາະຫຍັງດອກ ກໍເຮົາກໍຊ່ວຍໄດ້ເທົ່າທີ່ເຮົາຊ່ວຍໄດ້. ໂດຍ ແມ່ນແຫຼະ. ແລ້ວແຕ່ປັດໄຈຊະລະ. ຄັນຊິຊ່ອຍແຕ່ຜູ້ໜຶ່ງມັນກໍຊ່ອຍບໍ່ໄດ້ນະ ຄັນຊິຊ່ອຍຫຼາຍຄົນນີ້ກໍຊິຊ່ອຍໄດ້ຢູ່ຫັ້ນນະ. ໂດຍ. ຄັນຊິຊ່ອຍຄອບຄົວດຽວມັນກໍ ມັນກໍກະຈຸກໂພດເນາະ. ມັນກໍແມ່ນ ກໍຈະ ອີກຢ່າງໜຶ່ງລະ ເຮົາຢາກຊ່ອຍຫຼາຍຄົນຫັ້ນນະ ຢາກຊ່ອຍຫຼາຍຄົນ ຜູ້ໃດມີລະກໍບໍ່ຢາກຊ່ອຍປານໃດຫັ້ນນະ. ຜູ້ລະເລັກຜູ້ລະໜ້ອຍໄປເນາະ. ຜູ້ລະເລັກລະໜ້ອຍ ສ່ວນຫຼາຍຢາກຊ່ອຍຜູ້ບໍ່ມີ. ໂດຍ. ຜູ້ທຸກໆຍາກໆແທ້ໆນະ ມາຢາກຊ່ອຍ. ມີຢູ່ແຖວເຂດນັ້ນນະ ແຖວໃກ້ເຮົານີ້ກໍເມືອງອາດສະພັງທອງນີ້. ເຈົ້າ. ແບບວ່າເພິ່ນຍັງຂັດສົນຢູ່ເຂດບ້ານນາແພກເນາະ ຊື່ບ້ານນາແພກ. ບ້ານນາແພກ ເຄີຍໄດ້ຍິນຢູ່. ໂດຍ. ແມ່ນ. ນ້ອງທີ່ບ່າວຕຽງພາໄປແລ້ວເພິ່ນໝໍເອົາບໍ່ໄດ້ຫັ້ນ ກໍຢູ່ບ້ານນັ້ນແຫຼະ. ໂອ້. ທີ່ວ່າມີອັນ ໂອ້ ມີຕຸ່ມຢູ່ທາງຫຼັງ. ແມ່ນ. ອັນທີ່ວ່າເປັນສິວບັກໃຫຍ່ພຸ້ນເດ້ທາງຫຼັງ. ແມ່ນ. ອັນນັ້ນກໍຕອນນີ້ກໍມີແຕ່ຊື້ລົດໃຫ້ເພິ່ນ ກັບເຮັດຫ້ອງນ້ຳ ສ້ອມເຮືອນໃຫ້ລາວ. ໂອ້. ເພາະວ່າແພດໝໍວ່າເອົາບໍ່ໄດ້ເດ້. ກໍແທ້ ກໍແທ້. ມີແຕ່ຢຽວຢາເພິ່ນແບບນັ້ນເອົາ. ພໍມີຊີວິດຢູ່. ກໍສະບາຍ ໂຊລາເຊວມັນບໍ່ໄດ້ເປືອງໄຟ ກໍໄຄຢູ່ດອກ. ເຮືອນບ່າວຊຽງຢູ່ໃກ້ໆນີ້ບໍ່? ພຸ້ນພໍ່ ເຮືອນບ່າວຊຽງລົງໄປທາງ ມຸງນີ້ຫຼັກສະຖານີພຸ້ນ. ໂອ້ ຢູ່ສົນພຸ້ນ. ແມ່ນ. ໃກ້ເຕີບເລີຍເນາະ. ກໍແມ່ນ. ແຕ່ວ່າຢູ່ເຮືອນຢູ່ຮິມໄຮ່ນາພຸ້ນ ພວກເພິ່ນນະເນາະ ບ່າວຊຽງ ມີແຕ່ເມຍລາວຢູ່. ໂອ້. ບ່າວຊຽງກໍຢູ່ອັນເຊໂປນຄືກັນ. ລາວເຫັນຢູ່ ລາວລົງຢູ່ໃຕ້ພຸ້ນແລ້ວ ຢູ່ໃກ້ໆນຳບ່າວເຮີມພຸ້ນລະ ໄປແຖວເຊົ່າເຮືອນຢູ່ພຸ້ນ. ເພິ່ນເຊົ່າເປັນປີ. ໂອ້. ເນາະ ປີໜຶ່ງ 6 ລ້ານບໍ່ ບ່າວຊຽງນະ ເຮືອນນ້ອຍ. ໂອເຄຢູ່ ກໍເພາະວ່າຫຍັງມັນ ໂລອັນເຂົ້າເປືອກບໍ່? ເຂົ້າສານ ເຮົາຊິເອົາໄປຊ່ອຍຄົນຫັ້ນແຫຼະ. ແມ່ ເຂົ້າສານໂລເທົ່າໃດ? ໂລ 20 ບໍ່? ໂລ 20 ພັນ. ໂລ 20 ພັນ. ຄັນສັ່ງເປັນ ກະສອບໃຫຍ່ນັ້ນ ກະສອບໃຫຍ່ ກະສອບໃຫຍ່ 650,000. ກໍໂອເຄຢູ່. ແມ່ນ. 50 ໂລ. ເອົາແບບສັ່ງກະສອບໃຫຍ່ມາ ເຮົາມາຮ່າຍໃສ່ຖົງເອົາກໍໄດ້. ແມ່ນ. ນະ ຖ້າມັນເປັນອັນກະສອບນ້ອຍນີ້ ເພິ່ນຢາກບວກໜ້ອຍໜຶ່ງ. ແມ່ນ. ເອົາຊີ້ຊະ ອັນຊິສັ່ງເຂົ້າສອງຖົງ. ອໍ ໂດຍ. ສອງຖົງ ຊື້ມາສອງຖົງ. ສອງຖົງ. ແມ່ນ ສອງຖົງໃຫຍ່ນະ ແລ້ວໃຫ້ແບ່ງແບບວ່າ 5 ກິໂລ 5 ກິໂລ 5 ກິໂລ. ໄດ້ ໄດ້ ໄດ້. ແມ່ນ ເພາະວ່າມັນມີຢາຫຼາຍຄົນນະ ຢາຫຼາຍເຮືອນ. ເອົາໃສ່ຖົງ 5 ໂລ 5 ໂລ. ແມ່ນ. ແລ້ວອີກຢ່າງໜຶ່ງ ແລ້ວມັນກະ ຖ້າວ່າຄອບຄົວໃຫຍ່ແມ່ນບໍ່ ເຮົາກະໃຫ້ເຂົາເຈົ້າເພີ່ມໄດ້ຫັ້ນນະ. ແຕ່ວ່າຄອບຄົວທີ່ວ່ານ້ອຍ ເຮົາກະໃຫ້ 5 ກິໂລ ໂດຍ 10 ກິໂລຈັ່ງຊີ້ນະ ກະແບ່ງປັນ ໃຫ້ເຂົາເຈົ້າແບ່ງປັນກັນກິນຫັ້ນນະ ພໍໄດ້ ຊ່ອຍເລັກໆນ້ອຍໆ ຄັນຊິເວົ້າແລ້ວກະ ເນາະ ກະເພິ່ນມາກະເພິ່ນຊິອຸດໜູນຮ້ານຊ່ອຍເນາະ ເພິ່ນກະຊິຊື້ຂອງແຈກ ໄປແຈກ. ແມ່ນ ໂອ້ຍ ຖ້າເພິ່ນມີເວລາຫຼາຍຢູ່ພຸ້ນແຫຼະ ຢາກພາຂຶ້ນໄປເຊໂປນພຸ້ນແຫຼະ ມັນ ແມ່ນ ກະ ຫຼາຍໝູ່ບ້ານນະ. ກະແມ່ນ ຄັນຊິຂຶ້ນໄປເຊໂປນນີ້ກະຊິໄດ້ວາງແຜນກັນກ່ອນຫັ້ນນະ ເພາະວ່າ ຖ້າພໍ ອັນນ່າ ພ້ອມມື້ໃດແລ້ວກະບອກໄດ້ ເຈົ້າ ຈຶ່ງບອກ ເພາະວ່າແຕ່ຄື ຖ້າຍັງດົນຢູ່ ຄືຕອນທີ່ເຈົ້າຊິໄປ ຂຶ້ນໄປນີ້ກະຊິຂຶ້ນໄປຈັກມື້ນັ້ນ ຢາກຮູ້ຈັກຫັ້ນນະ. ໂດຍ ໂດຍ ເພາະວ່າຊິໄດ້ວາງແຜນໄວ້ ກະຄັນໄປດົນຫຼາຍກະຍາກນຳໝານ້ອຍ. ຄັນເຮົາຊິໄປຮອດເຊໂປນນີ້ ເຮົາຕ້ອງວາງແຜນໄປທ່ຽວຫວຽດນາມເລີຍ. ກະແທ້ ກະວາງແຜນໄປຫວຽດນາມເລີຍກໍ ອໍ ມັນແມ່ນແຫຼະ ໃກ້ໆຊາຍແດນນີ້. ລູກເຄີຍຂ້າມໄປຢູ່ຫວຽດກະງາມເດ້ ຂ້າມໄປ ທະເລເດ້ຈັກໜ້ອຍ. ແມ່ນ ທະເລດານັງ ເມືອງເວເນາະ. ກະຢາກມີລາຍການ ຖ້າວ່າໄດ້ໄປພຸ້ນແລ້ວກະໃຫ້ມີລາຍການໄປຕໍ່ຫັ້ນນະ ຂ້າມໄປພຸ້ນຕໍ່ເນາະ. ແມ່ນ ໂດຍ ໂດຍ ແຕ່ມັນໄດ້ຫຼາຍຢ່າງຊັ້ນດອກ. ໂດຍ ຄັນວ່າຊັ້ນກະຊິເອົາເງິນໄວ້ໃຫ້ເຈົ້າໄປຊື້ເຂົ້າແລ້ວມາຫາຍ. ໂດຍ ໂດຍ ດຽວລູກກັນຊິໃຫ້ທາງແມ່ນ້ອງເຊີເພິ່ນຫາຍໄວ້ຖ້າເນາະ. ແມ່ນ ວັນເສົາໜ້າລະແມ່ນພາໄປແຈກເນາະ. ແມ່ນ ໂດຍ ໂດຍ ໄປແຈກແຖວເມືອງອາດສະພັງທອງ. ໂດຍ ເມືອງອາດສະພັງທອງນີ້ກະຫຼາຍໝູ່ບ້ານຢູ່. ຮ້ານບໍ່ຕຽງແລະ ເຮົາໄດ້ແລ້ວເຂົ້າ ເຮົາກໍໄປເອົາແບບວ່າປະເພດອັນ ຂອງແຫ້ງ. ໂດຍ ຂອງແຫ້ງ ແມ່ນ ເປັນໝາກພິກ ເປັນເກືອເນາະ. ແມ່ນ ເກືອ ແປ້ງນົວ. ໂດຍ ເປັນແປ້ງນົວ ມີ ກະຄັນຊັ້ນເຈົ້າໄປຊື້ເຂົ້າຊະ ຊື້ເຂົ້າກັບຖົງ. ໂດຍ ໂດຍ ໄດ້ ໄດ້ ພໍໄດ້ ຊື້ມາຫ່ອຫາຍໄວ້ກ່ອນ ແລ້ວກະຈຶ່ງລົມກັນບັດນັ້ນລະ ສິ່ງທີ່ວ່າເຮົາຕ້ອງການເພີ່ມອີກ ຈຶ່ງຊື້ມາສົມທົບກັນກໍໄດ້. ເອົາ ທີ່ເຈົ້າສັ່ງມາກໍໂລດ 2 ລ້ານເດີ. ໂດຍ ກະທີ່ຄ່ານ້ຳມູກນ້ຳມັນພໍດີລວມມັນລົດນະ. ໂອ້ ໂດຍ ໂດຍ 2 ລ້ານ. ຊິເອົາໃຫ້ແມ່ນ້ອງເຊີເພິ່ນພຸ້ນແຫຼະບໍລິຫານ. ແມ່ນ ແລ້ວກໍບອກບ່າວຊຽງແດ່ ຖ້າວ່າລາວມີອັນນ່າ ແບບຂະໜອກຂະໜົມຊີ້ ກໍຊິໄປອຸດໜູນຮ້ານລາວຫັ້ນນະ. ໂດຍ ໂດຍ ໄດ້ ໄດ້ ເອົາວ່າຊິໄປອຸດໜູນຮ້ານລາວແດ່ ແລ້ວກໍຊິຮ້ານບ່າວຕຽງແດ່. ໂດຍ ຄືຂະໜອກຂະໜົມຢູ່ຮ້ານເຈົ້ານີ້. ໂອ້ ຂອບໃຈເດີ ຂອບໃຈຫຼາຍໆ. ຊື້ ອັນນີ້ຊື້ເຂົ້າເນາະພໍ່ເນາະ. ແມ່ນ ຊື້ເຂົ້າແລ້ວກໍຈ່າຍ ເຫຼືອນັ້ນກໍເຈົ້າໄປຊື້ນ້ຳມູກນ້ຳມັນເຈົ້າ. ໂດຍ ເຂົ້າພໍດີແຫຼະ ສອງກະສອບເນາະ. ແມ່ນ ສອງກະສອບ. ໂດຍ ໂອເຄ 100 ໂລ ແລ້ວກໍມາອັນແພັກເປັນຖົງນ້ອຍເນາະ. ແມ່ນ ຖົງລະ 5 ໂລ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  ແລ້ວກໍຊິໄດ້ຫາກະສອບໃສ່ອີກເນາະ. ແມ່ນ ສອບໃສ່ ກະສອບມີຖົງຢາງ. ກະສອບນ້ອຍມີບໍ່? ເຂົາເຈົ້າຂາຍຢູ່ບໍ່? ໃສ່ຖົງໄດ້ບໍ່? ໃສ່ຖົງຢາງກໍໄດ້. ຖົງ ໃສ່ຖົງຫິ້ວກໍໄດ້ ຖົງຫິ້ວ. ດຽວຊິໃຫ້ແມ່ນ້ອງເຊີເພິ່ນແພັກ. ເອົາ ຄັນຊັ້ນກໍແບບວ່າທຸເຈົ້າຊື້ຂະໜອກຂະໜົມມາໄວ້ກັບຊື້ໄຂ່ນີ້ ເຂົາຈະມາອຸດໜູນ ບອກບ່າວຊຽງນຳຊັ້ນນະ. ໂດຍ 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 ມາອຸດໜູນ. ອັນນີ້ແບະ ຊື້ເຂົ້າເນາະ. ແມ່ນ ໂອ້ ຊື້ເຂົ້າ ອຸດໜູນເຂົາ ອຸດໜູນນຳເຂົາ. ແຕ່ລະຄົນທີ່ເພິ່ນເປັນ FC. ໂດຍ ແມ່ນແຫຼະ ທາງບ່າວຊຽງກໍອັນໃດຈັ່ງແຈ້ງລາວອີກເນາະ. ແມ່ນ ຈຶ່ງແຈ້ງທາງລາວ ລົມນຳເມຍລາວກໍໄດ້ ລົມນຳລາວກ່ອນຫັ້ນລະ. ໂດຍ ບອກວ່າແຕ່ມີຄົນມາຊິມາອຸດໜູນ. ແມ່ນ ໂດຍ ເຮົາກໍຊິໂທບອກວ່າເຮົາຊິໄປແຫຼະ. ບ່າວຕຽງວ່າມື້ອື່ນເພິ່ນມາເນາະ. ມື້ແລງນີ້ເພິ່ນມາຮອດ ມື້ອື່ນເພິ່ນ ມື້ອື່ນຈັ່ງຊິລົມນຳລາວກໍໄດ້ ມື້ອື່ນນັ້ນ. ໂດຍ ໂດຍ ແລ້ວເຮົາໂອນເງິນໃຫ້ລາວກໍໄດ້ ຊື້ ແມ່ນ ຊື້ເຄື່ອງຊື້ຂອງ ໂອນເງິນໃຫ້ກໍໄດ້. ໄດ້ ໄດ້ ພໍໄດ້ເນາະ. ແລ້ວແຕ່ສະບາຍທຸເຈົ້າ ເພາະວ່າບໍ່ຢາກລົບ. ຂໍອະນຸຍາດບັນທຶກເດີພີ່ນ້ອງ ແລ້ວທາງພໍ່ແມ່ເພິ່ນວ່າ ສິ່ງທີ່ນີ້ແມ່ນບໍ່ ເຮົາເຮັດໄປດ້ວຍນ້ຳໃຈຂອງເຮົາ ເຮົາຢາກຊ່ວຍເຫຼືອຄົນແມ່ນບໍ່? ແປວ່າໜ້ອຍຄົນຊິເຮັດໄດ້. ໂດຍ ນອກຈາກວ່າຄົນທີ່ວ່າຕັ້ງໃຈເຮັດ ພະຍາຍາມເຮັດ ແປວ່າມັນຂຶ້ນໃນນ້ຳໃຈເຮົາເດ້. ໂດຍ ແຕ່ວ່າໃຈເຮົາເຮັດໄດ້ ໃຈເຮົາເຮັດໄດ້ ມັນຈຶ່ງໄປໄດ້. ແຕ່ວ່າໃຈເຮົາເຮັດບໍ່ໄດ້ ເຖິງວ່າຊິເປັນຈັ່ງໃດກໍຢ່າ ມັນກໍສູ້ບໍ່ໄດ້. ແມ່ນ ມັນບໍ່ ຄວາມເຮົາມັກ ຄວາມໃຈເຮົາມັກ ເຮັດຈາກໃຈ. ຮັດຈາກໃຈ ຄືຂ້ອຍມາຊີ້ ແທ້ ຄືຂ້ອຍມາຊີ້ເຫັນບໍ່ ກໍຍ້ອນວ່າໃຈຢາກເຮັດ ຢາກຊ່ອຍເຫຼືອຄົນຊີ້ນະ. ໂດຍ ເຮົາເຫັນຄົນທຸກ ແລ້ວເຮົາກໍຢາກຊ່ອຍເຫຼືອຊີ້ນະ ກໍຍ້ອນມີນ້ຳໃຈ ເຖິງວ່າເຮົາຊິບໍ່ມີຫຼາຍ ເຮົາແບ່ງປັນກັນ. ເຫັນຄົນທີ່ວ່າຂາດໂອກາດ ແມ່ນ ແມ່ນ ເຮົາກໍຢາກຊ່ອຍເຫຼືອຊີ້ລະ. ໂດຍ ເຖິງວ່າມັນເລັກໆນ້ອຍໆ ເຮົາກໍຊ່ອຍເຫຼືອເຂົາເຈົ້າໜ້ອຍໜຶ່ງ ມັນກໍ ເຂົາເຈົ້າກໍໄດ້ຫຼາຍເຕີບຫັ້ນນະ ແບ່ງປັນ. ໂດຍ ເຮົາແບ່ງປັນນ້ຳໃຈ ແລ້ວກໍແບ່ງປັນການຢູ່ການກິນຊັ້ນລະ. ແມ່ນ ແຕ່ວ່າຊິໃຫ້ລວຍ ກໍບໍ່ລວຍປານໃດ ກໍພໍຢູ່ຊັ້ນນະ ມີຢູ່ມີກິນ ແຕ່ວ່າຊິໃຫ້ທຸກກໍບໍ່ທຸກຫັ້ນນະ ແຕ່ວ່າແບ່ງປັນໄດ້ຫັ້ນນະ. ເຮົາຢາກຊ່ອຍເຫຼືອກັນຊີ້ລະ ກໍ ຕາມກຳລັງເຮົາເນາະ. ແມ່ນ ຕາມກຳລັງເຮົາ ກໍຢາກພາເມຍໄປປະເຊີນຊີ້ລະ ຢາກໃຫ້ລາວຮູ້ຈັກຊີ້ລະ ຄົນທຸກແຖບນອກ ແລ້ວເຮົາຢູ່ອາເມລິກາ 40 ກວ່າປີ ມັນກໍບໍ່ເຄີຍເຫັນຄົນທຸກ ເຫັນເຂົາເຈົ້າລາງເທື່ອກໍນ້ຳຕາຍ້ອຍພຸ້ນລະ. ແມ່ນ ຫຼາຍຄອບຄົວເດ້ ອັນຕູ້ ອັນຜູ້ລາວຕາບອດຫັ້ນບໍ ຜູ້ນັ້ນນະຕາບອດ ລູກນ້ອຍໆຫັ້ນນະ. ພຸ້ນຂ້ອຍເບິ່ງແຕ່ພຸ້ນ ລາວເຂົ້າໄປເຊໂນ ພຸ້ນໄປຂໍທານນະ. ອໍ ຈູງແມ່ໄປ ຜົວກໍ ຜົວກໍເມຍຕາບອດ ຜົວ ແມ່ນ ຜົວຂາ ຂາດຫັ້ນບໍ? ແມ່ນ ຕັ້ງແຕ່ລາວຮຽນຢູທູບນ້ອຍໆພຸ້ນລະ. ໂດຍ ຂ້ອຍເບິ່ງຕອນນັ້ນກໍເຫັນ ເບິ່ງເບິດ ເຈົ້າໄປຊ່ອຍເຫຼືອ ພໍອັນນ່າ ເຖົ້າໃຈຫັ້ນກໍຮູ້ເບິ່ງຕອນນັ້ນນະ. ໂດຍ ຕອນໄປຊ່ອຍຢູ່ນະ ຈື່ໄດ້ໝົດ. ມີແຕ່ພຸ້ນແຫຼະ ຖ້າມີໂອກາດ ຊິພາພໍ່ເພິ່ນໄປຫາຕຳເຂົ້າ. ແມ່ນ ອອກກັບຊາວບ້ານເນາະ ຈັ່ງອັນນ່າເລີຍໄປດິນອັນຫວຽດເລີຍເນາະພໍ່ເນາະ. ແມ່ນ ຂຶ້ນໄປຫຼິ້ນແຖວດິນຫວຽດ. ແມ່ນ ໄດ້ ໄດ້ ຫາເວລາກ່ອນເນາະ. ແມ່ນ ຖ້າມີເວລາ ຈັດສັນເວລາໃຫ້ໄດ້ກ່ອນ. ເຈົ້າ ຮອບອັນວັນເສົາຊິມານີ້ ມີແຕ່ຊິພາພໍ່ເພິ່ນໄປເມືອງໃກ້ໆນີ້. ແມ່ນ ໄປເລາະໃກ້ໆນີ້ກ່ອນ ສະພັງທອງ ແຖວບ້ານເຂົານ້ອງ ນີ້ພີ່ນ້ອງເອີຍ ນ້ອງອີ ນ້ອງອາ ນ້ອງ ແມ່ນ ທີ່ວ່າເພິ່ນປ່ວຍເປັນໂລກອັນມະເຮັງນີ້. ແມ່ນ ໃນແອວນີ້. ຜູ້ໃດຢູ່ແຖວອັນປາສາດ ຢູ່ແຖວທົ່ງນາຫັ້ນ? ອັນນ້ອງອີ ນ້ອງອາ. ໂອ້ ແກເຫັນຢູ່ຫວ່າງໜຶ່ງນີ້ ອັນອອກກໍ ໂດຍ ສອງອ້າຍນ້ອງເພິ່ນນະ. ແມ່ນ ດຽວນີ້ກໍໄດ້ ອັນໄດ້ແຕ່ເສົາທີ່ເຮືອນເພິ່ນກໍໄດ້. ກໍເຫັນຢູ່ເພິ່ນຕັ້ງເສົາ ແຕ່ຫ້ອງນ້ຳ. ແມ່ນ ກຳລັງເລີ່ມ ກຳລັງເລີ່ມຢູ່ ຊ່ອຍເພິ່ນ. ກໍເຫັນຮອຍຍິ້ມເຂົາເຈົ້າກໍດີໃຈນຳຫັ້ນນະ. ວ່າຫຍັງດອກ ຄືວ່າລະຄົນທຸກມັນລຳບາກ ກໍເຫັນເຂົາເຈົ້າໄຫ້ ລາງເທື່ອເຮົາກໍຢາກໄຫ້ນຳ ມັນໄດ້ອີ່ຕົນຫຼາຍ ຄືວ່າລະມັນຢູ່ຄົນລະໂລກເນາະ. ໂດຍ ມັນກໍຢາກຍາກ ການເປັນຢູ່ບໍ່ຄືກັນເນາະ. ກໍແມ່ນ ຕົ້ນທຶນ ນະ ກໍບ່າວລີ ບ່າວຕຽງມາກໍລົມນຳລາວຊັ້ນລະ. ໂດຍ ໂດຍ ແບບວ່າໃຫ້ຕຽມຊັ້ນນະ ຄັນຊິໄປເຊໂປນຈັກມື້ຈັກມື້ຊີ້. ໂດຍ ໂດຍ ກໍຊິໄປນຳ. ໂດຍ ໄປລອງເບິ່ງຈັກມື້ ນອນເບິ່ງຈັກ ຢູ່ຫັ້ນຈັກຄືນສອງຄືນ ແມ່ນ ກໍເລີຍໄປທາງອື່ນເລີຍເນາະ. ແມ່ນ ຄືນຫັ້ນສອງຄືນແລ້ວກໍຊິ ຂຶ້ນໄປ ແຕ່ວ່າອາກາດຢາກເຢັນກວ່າພີ້ຢູ່. ແມ່ນ ເພາະວ່າມັນເປັນພູເຂົາ. ແມ່ນ ເປັນພູເຂົາ ລົມເຢັນໆ ອາກາດຍັງທຳມະຊາດຫຼາຍທາງນັ້ນ. ແມ່ນ ພູຜາປ່າໄມ້ ອຸດົມສົມບູນຢູ່. ເອົາ ກໍໃຫ້ແມ່ນ້ອງເຊລະຊື້ຂະໜອກຂະໜົມມາ ໂດຍ ຊິມາອຸດໜູນ. ໂດຍ ມີຂອກມີໄຂ່ຊິກໍຊື້ມາ ຊິມາອຸດໜູນເດີ. ໂດຍ ກໍບອກເມຍບ່າວຊຽງແດ່ຊັ້ນດອກ. ໂດຍ ໂດຍ ມື້ໜ້າຊິໄປຫຼິ້ນຮ້ານບ່າວຊຽງ. ໄດ້ ເພິ່ນໄດ້ຢູ່ເຊໂປນ ກໍຢາກຈອດບ້ານບ່າວລີຢູ່ ກໍເກງໃຈລາວຢ່ານອນ. ຍັງບໍ່ທັນຕື່ນດອກ ບ່າວລີເພິ່ນ ລາວກໍເວົ້າຢູ່ ເພິ່ນຕື່ນ ຕື່ນສວຍ. ແມ່ນ ເພິ່ນຕື່ນ ອັນນ່າ ຢາກ ເພິ່ນນອນເລິກເດ້ ເພິ່ນຕີ 2 ເພິ່ນນອນ. ແມ່ນ ບ່າຍ 2 ໂມງ. ເຮັດຄລິບເດ້ ແຕ່ລະມື້ ແຕ່ລະມື້ມາ. ແມ່ນ ກໍຮູ້ຢູ່ ກໍບໍ່ຢາກລົບກວນຫັ້ນນະ ກໍຢາກ ໄດ້ ມີ ທຸກເຈົ້າມີເວລາຈຶ່ງມາ ກໍຖ້າວ່າງ ຄັນບໍ່ວ່າງແລ້ວກໍບໍ່ເປັນຫຍັງຫັ້ນນະ. ໂດຍ ກໍໂອກາດໜ້າກໍຊີ້ລະ ກໍຄືລົມກັບເຈົ້າຫັ້ນລະ. ອີກຢ່າງໜຶ່ງແລ້ວກໍຢາກລົມແດ່ ມັນກໍຢາກ ຕຽງລາວຄືຊິບໍ່ວ່າງເນາະ. ແລ້ວກໍວ່າງຢູ່ເປັນເວລາ ແຕ່ວ່າດຽວລູກ ນຳລາວກ່ອນ ມື້ອື່ນ. ໂດຍ ມື້ອື່ນກໍລົມນຳກັນກໍໄດ້ ໄປນຳກັນກໍໄດ້. ໂດຍ ໂດຍ ເພາະວ່າຫຍັງກໍ ເຮົາກໍຊິໄປອຸດໜູນເພິ່ນ ແລ້ວກໍໄປນຳກັນ. ກໍແມ່ນ ໄປອຸດໜູນເພິ່ນ ແລ້ວກໍໄປນຳກັນຫັ້ນນະ. ຮ້ານລາວມີຂະໜອກຂະໜົມຫຼາຍ ຊິກໍຢາກຊື້ຂະໜອກຂະໜົມ ຊິເປັນແປ້ງໜອກແປ້ງນົວຊິ ໂດຍ ຊິອຸດໜູນ. ຮ້ານເຈົ້າກໍຊື້ມາໄວ້ ກໍຊິມາອຸດໜູນແຕ່ລະ. ໂດຍ ໂດຍ ພໍ່ເນາະ ດຽວວັນສຸກ ປະມານວັນສຸກ ດຽວພວກລູກເຕີມມາໄວ້. ແມ່ນ ແລ້ວກໍເສົາເຮົາຈັ່ງພາກັນເດີນ. ພໍ່ຊິເຂົ້າມາພີ້ບໍ່ ຫຼືວ່າຊິໃຫ້ພວກລູກອອກໄປຮອບຢູ່ພຸ້ນ? ບໍ່ ເຂົ້າມາພີ້ໂລດ ຊິເຂົ້າມາພີ້ ເຂົ້າມາພີ້ສົມທົບນຳກັນ ແລ້ວກໍອອກໄປພ້ອມກັນໂລດ. ໂດຍ ໂດຍ ມັນຈຶ່ງງ່າຍ. ໄດ້ ໄດ້ ໂອ້ຍ ມາຖືກຊ່ວງເຮັດອອກໄຄຢູ່ດອກເນາະ ມື້ວັນສຸກເນາະ ຈະວ່າຢ້ານແຕ່ມັນເບິດນັ້ນແຫຼະ. ບໍ່ເປັນຫຍັງ ດຽວຊິຫາຊື້ເຫັດອັນວ່າໄວ້ຖ້າ. ບໍ່ເປັນຫຍັງດອກ ມີກໍມີ ບໍ່ມີແລ້ວກໍແລ້ວຊັ້ນລະ. ໂດຍ ຢູ່ແຖວອັນນ່າ ຕະຫຼາດຢູ່ພຸ້ນກໍມີຢູ່ ເຂົາເຈົ້າມາຂາຍເນາະ. ຕ ອນແລງເຂົາເຈົ້າມາຂາຍ ມັນກໍຈະແພງແດ່ໜ້ອຍໜຶ່ງ ກໍພໍໄດ້ກິນດອກ. ອັນນີ້ກໍບໍ່ຄ່ອຍກິນດອກ ມີແຕ່ເພິ່ນນີ້ລະກິນ. ກິນແລ້ວມັນແພ້ປານດົງນະ. ແພ້ປານດົງ ເຈັບຄໍ ຕ້ອງຮັກສາສຸຂະພາບນີ້ລະ. ໂດຍ ຄືກິນອາຫານນີ້ກໍກິນຫຼາຍກໍກິນບໍ່ໄດ້ ຕ້ອງໄດ້ລະວັງ. ແມ່ນ. ກິນຜັກນີ້ກໍເຈັບທ້ອງລະ ຕ້ອງໄດ້ລະວັງ ມັນຕ້ອງມີຄວາມສຸກເບິດ. ໂອ້ ຕ້ອງລະວັງແລ້ວເນາະ. ແມ່ນ. ມາພັງເຮົາຊ້ຳບາດນີ້. ແມ່ນ. ແນວນັ້ນ ມັນອາກາດບໍ່ຄືກັນຊ້ຳ. ແມ່ນ ແລະອາຫານນີ້ກໍຕ້ອງໄດ້ກິນຂອງສຸກ ປາແດກກໍກິນບໍ່ໄດ້ ແຕ່ກິນນ້ຳປາ. ໂດຍ ໂດຍ. ກິນແຕ່ຂອງສຸກເບິດ. ໜາວບໍ່ພໍ່ ຢູ່ທາງພຸ້ນ ຄຳເປັນທາງນັ້ນດຽວນີ້? ໂອ້ ຍາມໜາວ ຫວ່າງຜ່ານມາ 5-6 ເດືອນນີ້ໜາວ. ຄັນຊິເວົ້າຢູ່ບ້ານເຮົານີ້ກໍລົບ 10 ພຸ້ນແຫຼ້ວ. ເລື່ອງງົວຄວາຍຕາຍພຸ້ນແຫຼະເນາະ. ແມ່ນ ສະໂນກໍພຽງແອວພຸ້ນເດ້. ຍາມມັນໜາວກໍລົມມາຈົນອອກບ້ານບໍ່ໄດ້ພຸ້ນລະ ໜາວ. ຄັນບໍ່ມີ ຍາມບໍ່ມີມັນກໍຕົກໜ້ອຍໜຶ່ງ ກໍໃນລາວ 4-5 ນິ້ວນີ້ລະ. ກໍຍາມມັນມາກໍພຽງເຂົ່າ. ໂອ້ ຄັນມາແທ້ໆກໍພຽງແອວພຸ້ນລະ ລາງເທື່ອກໍ ໂອ້ຍ ກໍຖ້ວມຫົວພຸ້ນລະ ວ່າມັນມາແທ້ໆ. ລຳ 10 ລຳ 20 ອົງສານີ້ ພວກລູກກໍຍັງຊິພາກັນຕົ້ມນ້ຳອາບເລີຍທາງນີ້. ດີເດ້. ບໍ່ ໜາວແຮງເດ້ຢູ່ພີ້. ຄືວ່າບໍ່ເລິງ. ຄືຂ້ອຍມາຫັ້ນ ຕອນເດືອນ 12 ເດືອນ 1 ຫັ້ນ ພໍດີຕອນນັ້ນນະ. ອາກາດນັ້ນ 70 ຫັ້ນນະ. ໂດຍ. ແກ້ເສື້ອແກ້ສົ້ງ ຍ່າງນັ້ນ ໃສ່ສົ້ງຂາສັ້ນ ແມ່ນ. ໂດຍ. ໃສ່ເສື້ອແຂນສັ້ນຍ່າງໄດ້. ແມ່ນ. ດຽວນີ້ ເອົາ ເຈົ້າຊິເວົ້າຫຍັງແດ່ບັດນີ້? ເພິ່ນກໍອາຍເດ້ ເພິ່ນບໍ່ເຄີຍເຂົ້າກ້ອງ ເພິ່ນອາຍ. ເຮົາມີແຕ່ທາງພໍ່ຫັ້ນແຫຼະ ຢາກໃຫ້ພວກລູກເອົາຫຍັງເນາະ. ແມ່ນ. ເປັນອັນໝາກພິກໝາກເກືອ ເປັນຫຍັງກະ ເປັນໝາກພິກ ບອກໄດ້. ແມ່ນ. ໃຫ້ຈັດເປັນຫໍ່ ເປັນຫໍ່ໂລດບໍ່? ແມ່ນ ເປັນຫໍ່ແບບຊູຊີບຫັ້ນນະ. ໂອເຄ. ແບບຊູຊີບ ແບບຄືບ່າວຕຽງເຮັດຫັ້ນລະໄປ. ຊິມີເຂົ້າເນາະ ເຂົ້າ ແມ່ນ ຖົງ 5 ໂລເນາະ. ແມ່ນ. ເປັນເກືອແປ້ງນົວ. ເກືອແປ້ງນົວນີ້ ຂອງທາງບ່າວຕຽງພຸ້ນເນາະ. ແມ່ນ. ໂອເຄ. ເກືອແປ້ງນົວ ແລ້ວກໍມີກະປາກະປ໋ອງ. ໂດຍ ໂດຍ. ເຮັດເປັນສົມທົບ. ໂອເຄ. ແລ້ວກໍມີແບບວ່ານ້ຳມັນພືດກໍໄດ້ ແບບຄືສະໄລກໍໄດ້ ເຂົາເຈົ້າບໍ່ມີກໍນ້ຳສະໄລ. ໄປຊ່ອຍໂຮງຮຽນ. ຮະ? ຢາກໄປຊ່ອຍໂຮງຮຽນກັນດານ. ກັນໂຮງຮຽນໃສ? ໂຮງຮຽນທີ່ວ່າກັນດານ. ຢູ່ໃສກັນດານ? ຢູ່ແຖວໃດ? ໂຮງຮຽນເຂດກັນດານດີໆນັ້ນ ຢູ່ແຖວເຊໂປນພຸ້ນແຫຼະ. ແມ່ນ ກໍຢາກໄປຊ່ອຍຢູ່ໂຮງຮຽນ ແບບວ່າຢາກຮູ້ຈັກວ່າ ເຮົາໄປຊ່ອຍເປັນລັກສະນະ ແມ່ນ ຢາກຮູ້ຈັກວ່ານັກຮຽນມີຈັກຄົນຫັ້ນນະ. ແມ່ນ. ມີນັກຮຽນມີຈັກຄົນຊິຊື້ປຶ້ມ ຊື້ສໍ ຊື້ບິກນີ້ນະ. ອໍ. ແລ້ວຊື້ຂະໜົມໄປຢາຍເຂົາເຈົ້າ ບາງເທື່ອວ່າເຂົາເຈົ້າບໍ່ມີເກີບແຕະໃສ່ຊີ້ ກໍຊິຊື້ເກີບແຕະນີ້ ແມ່ນ ໄປຢາຍເຂົາເຈົ້າຊີ້ນະ. ໂຮງຮຽນອັນຊ່ຳອັນຮ້ານລູກນີ້ຫ້າຫ້ອງ. ໂອ້. ເພິ່ນເຮັດນະ ແຕ່ວ່າຫາກະຈາດນະ ຂາດໆເພໆນະ. ໂອ້ ກໍຢາກໄປເຫັນ ຄັນມີກໍ ແມ່ນ ຢາກຊື້ຝາກະຈາດໄປຊ່ອຍເຂົາເຈົ້ານະ. ລອງເບິ່ງ. ຢາກລອງໄປແຖວ ສຳຜັດເບິ່ງກໍໄດ້. ຢາກແຖວຊົນນະບົດ ຊົນນະບົດ ເຮົາໄປເຫັນທີ່ກໍ ເຮົາກໍມີນ້ຳໃຈຊ່ອຍຢູ່ຫັ້ນນະ. ແມ່ນ. ຢາກຮູ້ຈັກວ່າເຂົາເຈົ້າຂາດເຂີນຫຍັງແດ່ຫັ້ນນະ ຄືນາຍຄູຊີ້ເຫັນບໍ່ ຂາດເຂີນຫຍັງແດ່ ຄື ແມ່ນ ເປັນສໍຂາວບໍ່ ຈັ່ງຊີ້ນະ ເຄື່ອງໃຊ້ຂອງສອຍຊັ້ນນະ. ໂດຍ ຂອງນາຍຄູ ຍັງຫຼາຍບ້ານຢູ່ເນາະ ດຽວຈັ່ງຄ່ອຍ ອັນນີ້ເຮົາກໍເລີ່ມກ່ອນ ສຶກສາໄປ. ເລີ່ມທຳອິດກ່ອນ ເລີ່ມຕົ້ນກ່ອນ ມັນຊິເປັນແນວໃດ. ຂອບໃຈບ່າວຈັນ ໂດຍ ທີ່ວ່າເປັນສະພານບຸນຊ່ວຍ. ໂອ້ຍເນາະ ຂອບໃຈຄືກັນເດີເນາະ ຂອບໃຈພໍ່ກັບແມ່ຫຼາຍໆ ທີ່ແວະມາຢ້ຽມມື້ນີ້ເດີ. ແມ່ນ ກໍເປັນໂອກາດຫັ້ນລະ ກໍເປັນບຸນມາພໍ້ກັນ ຄັນຊິເວົ້າ. ໂດຍ ໂດຍ ດຽວຊິພາເປັນສະພານບຸນພາໄປເນາະ. ແມ່ນ. ພາໄປເບິ່ງ. ແມ່ນ ກໍພາໄປເບິ່ງ ພາໄປຢາກຮູ້ຢາກເຫັນຊັ້ນນະ. ໂດຍ ດຽວຊິພາແມ່ເພິ່ນລອງເບິ່ງອັນເມືອງໃກ້ໆກ່ອນ. ໃຫ້ໄດ້ທຳບຸນຮ່ວມກັນຊັ້ນນະ ເຈົ້າກໍໄດ້ບຸນ. ໂດຍ ເຮົາກໍໄດ້ບຸນ. ຍິນດີເດີ ຍິນດີ. ໄດ້ເລັກໆນ້ອຍໆກໍໂອເຄຫັ້ນນະ. ໂດຍ ຍິນດີ ຍິນດີ. ເຈົ້າ ໂອເຄ ຂອບໃຈຫຼາຍໆເດີ. ໂດຍ. ເອົາໄວ້ທິດໜ້າພໍ້ກັນຊັ້ນນະ. ໄດ້. ແລ້ວກໍຈຶ່ງຄ່ອຍໆລົມກັນ ມີລາຍການແນວໃດຈຶ່ງແຈ້ງ ຈຶ່ງລົມກັນກໍໄດ້. ໄດ້. ມີແຕ່ຊິຕຽມເຂົ້າຖ້າເນາະ ທາງນີ້ເນາະ. ຢາກໂທມາຫາຂ້ອຍນະ ຢ້ານເພິ່ນບໍ່ສະດວກລົມສາຍ ກໍເກງໃຈຢູ່ເດ້. ກໍແທ້ນະ. ສົ່ງຂໍ້ຄວາມເອົາຂ້ອຍນະ ບໍ່ໂທລົມດອກ. ໂທ ຄຳວ່າພວກລູກມັນບໍ່ວ່າງກໍແມ່ນບໍ່ໄດ້ຮັບ. ແມ່ນ. ຄືຢ່າງມື້ເຊົ້ານີ້ກໍພາກັນຊັກສົ້ງຊັກເສື້ອຢູ່ ພໍ່ເພິ່ນໂທມາ ເອົ້າ ວ່າໂທບໍ່ໄດ້ຮັບສາຍພໍ່ເພິ່ນຊ້ຳ. ໃກ້ຊິຮອດບ້ານແລ້ວບໍ່ຮູ້. ແມ່ນ. ໃກ້ຊິຮອດບ້ານແລ້ວບໍ່ຮູ້ທາງ. ຄືເປັນຂະໜອກຂະໜົມທີ່ເຈົ້າກໍຊື້ມາໄວ້. ໂດຍ ແລ້ວກໍຊິມາອຸດໜູນ. ໄດ້ ໄດ້ພໍ່ເນາະ. ເປັນຂະໜອກຂະໜົມເດ້ ເປັນໝີ່. ມີແຕ່ມອບໃຫ້ແມ່ນ້ອງເຊີເພິ່ນພີ້ແຫຼະ. ມອບໃຫ້ ເລື່ອງອັນເຂົ້າຕົ້ມ ມອບໃຫ້ອັນນ່າ ກຳມະການບໍ ເພິ່ນເປັນປະທານບ້ານ ຫຼືກຳມະການນີ້. ເພິ່ນເປັນອັນນັ້ນ ລູກບໍ່ຮູ້ນຳເພິ່ນຂາຍເທົ່າໃດເທົ່າໃດ ມີແຕ່ຊື້ມາໃຫ້ເພິ່ນຈັດອັນລາຄາເອົາອີກ. ເນາະ. ແມ່ນ. ເຊັ່ນລະກໍຢາກມາລຶ້ງມາເຄີຍກັບຊຸເຈົ້າຫັ້ນລະ. ໂດຍ ໂດຍ. ກໍຍິນດີ ເປັນ FC ໂດນແລ້ວ. ວ່າຂຶ້ນໄປເຂດເໜືອນຳພວກອັນນ່າລູກນີ້ເອີ້ນອ້າຍເລີຍນີ້. ເອີ້ນອ້າຍກໍໄດ້ ບໍ່ຖື. ໂດຍ. ອ້າຍຈອນ. ອ້າຍຈອນເນາະ. ອັນນັ້ນແຮງມັກມ່ວນ ແຮງມັກຫຍອກ. ຄືກັບອັນເວົ້າເຮີມນີ້ຊິຫຍອກເພິ່ນຢູ່. ໂດຍ. ເຈົ້າເປັນອ້າຍຂ້ອຍເດີບັດນີ້ ເລີຍເປັນລຸງຂ້ອຍ ເຈົ້າເປັນລຸງເຮີມ. ແມ່ນ ຢູ່ເຊໂປນ. ແຕ່ກີ້ຢູ່ນີ້ ນາວີໃກ້ໆ ກັນ. ແມ່ນ ຢູ່ພຸ້ນເບິດ. ບ້ານໂຄກໃຫຍ່. ຂີ່ເຂົ້າໄປເບິ່ງໜ້ອຍໜຶ່ງກໍໄດ້ນີ້ ຂີ່ແລ້ວມັນຊິມີທາງກ່ຽວມາຮອດວັດ ກ່ຽວມາ ລອງເບິ່ງ. ໂອ້ຍ ຫຼາຍບ້ານ. ມັນເປັນທາງແບບນີ້ສະບາຍຢູ່. ແມ່ນ ຮອບເຈລະມົງຄືກັນ ທາງເຂົ້າຍາກ ແຕ່ເຂົ້າໄປຮອດວັດແລ້ວມັນເປັນວັດ ເປັນທາງຄອນກຣີດ. ດິນງາມໆ ເນາະ. ດິນງາມມັນນະ. ເຈົ້າຕຽມຂະໜົມຂະໜົມມາເດີ ມີໄຂ່ກໍຕຽມໄວ້ ແຕ່ວ່າຄືວັນໂຊກດີເດີ. ໂດຍ ໂດຍ ພໍ່ເນາະ ສະບາຍດີເດີເນາະ ຂອບມຸກຂອບໃຈຫຼາຍໆ ເດີ ທີ່ມາຢ້ຽມມາຢາມ ມາກະ ໂອ້ຍ ຮ້ອນຊ້ຳເນາະ. FC. ບໍ່ມີຫຍັງຕ້ອນຊ້ຳ. ຖືເອົາເດີ ນ້ຳເດີ ນ້ຳກິນ. ໂດຍ ໂດຍ ໂດຍ. FC ໃຈເຖິງແລ້ວນີ້. ໂດຍ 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 ໂດຍ. ມາແຕ່ໄກ. ໂອ້ ມາແຕ່ຂວດໂລກພຸ້ນ ມາແຕ່ຂວດໂລກ. ດຽວຊິພາພໍ່ເພິ່ນໄປ 10 ກວ່າຊົ່ວໂມງພຸ້ນ. ຊິພາພໍ່ເພິ່ນໄປອັນ ປະຈົນໄພຢູ່. ໄປຕຳເຂົ້າຢູ່ເຂດທາງນອກ. ລອງໄປຕຳເຂົ້າເບິ່ງ. ໂດຍ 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 ພໍ່ ຂອບໃຈເດີ ຂອບໃຈຫຼາຍໆ. ເພິ່ນມາແວະຫຼິ້ນນຳແປັບດຽວໜຶ່ງ ພີ່ນ້ອງເອີຍເນາະ. ມັນຮ້ອນ ອາກາດມັນ ອາກາດບໍ່ດີປານໃດເນາະ. ໂອ້ຍເນາະ ຫາກູ້ຢືມອັນວ່າມາຕິດແອບໍ່ເນາະ ພໍໄດ້ມີແຂກຄົນເພິ່ນມາຫຼິ້ນນຳຊີ້ ພໍໄດ້ເຂົ້າໄປນັ່ງຢູ່ນີ້. ແອກໍຕ້ອງອັນ ໄອ້ເພດານເນາະ. ມັນຮົ່ວເດ້ ສີ່ຫ້າ ສີ່ຫ້າໂມງ. ເພິ່ນຊິເມືອເລີຍ ຈັ່ງວ່າເດີເນາະ. ເພິ່ນໄປເລາະເບິ່ງກ່ອນ. ດຽວເພິ່ນຊື້ 768. ຂໍໂທດຂໍອະໄພພໍ່ເພິ່ນຫຼາຍໆ ມານັ່ງເຫື່ອໄຫຼໄຄຍ້ອຍ ພີ່ນ້ອງເອີຍ ເນາະ. ມັນກໍບໍ່ແປກໃຈທີ່ວ່າພໍ່ເພິ່ນຢາກແວະຮ້ານບ່າວຕຽງ ພີ່ນ້ອງເອີຍ. ຮ້ານລາວມີແອເນາະ ມັນກໍສະດວກສະບາຍ ມັນນັ່ງກວ້າງຂວາງແດ່ວ່າຊັ້ນຊະ. ເອົາ ພຸ້ນແຫຼະຊັ້ນ ພີ່ນ້ອງເອີຍ ຫາເງິນຫາຄຳໄດ້ອີກກ່ອນ ຈັ່ງຊິຕິດແອ ອັນ ພໍໄດ້ ແມ່ ເວລາມີແມ່ ມີທ່ານຜູ້ໃຫຍ່ໃຈດີເພິ່ນມາຢ້ຽມມາຢາມ ພໍໄດ້ເຂົ້າມານັ່ງແອ່ນຢູ່ນີ້ ພໍໄຄແດ່ເດ້ ພີ່ນ້ອງເອີຍເນາະ. ເອົ້າ ຈັດເຊວນີ້ກໍໄປທາງພຸ້ນແຫຼະ ບ່ອນດິນໝ່ອງນີ້. ແມ່ນ ອັນນີ້ເປັນໝ່ອງນັ່ງ. ເອົາຊັ້ນເນາະ ເຈີກັນໃໝ່ຊັ້ນ ພີ່ນ້ອງເອີຍ ຄລິບໜ້າເດີເນາະ. ຄລິບນີ້ໄປກ່ອນ ສະບາຍດີເນາະ. ເອົາ ພໍ່ເພິ່ນຜູ້ລົງໄປເລາະບ້ານເດີ ພີ່ນ້ອງເອີຍ. ບໍ່ໄດ້ເຮັດແຕ່ວ່າວັນສຸກວັນເສົາຊິຫາຊື້ໃຫ້ເດີວ່າ.